ສະບາຍດີ ມື້ນີ້ເຊົ້າວັນທີ 1 ເດືອນ 7 2025 ເຮົາເຫັນຄລິບຄລິບໜຶ່ງເນາະ ຈາກເຟສບຸກຂອງຊາວບ້ານທີ່ເອົາລົງ ເປັນເຫດເກີດຂຶ້ນເຊົ້າໆນີ້ເອງພີ່ນ້ອງ. ລົດເລັກຊັສໄປຕຳກັບລົດເກັງທີ່ຈອດໄວ້ຢູ່ແຄມທາງເນາະ. ອຸບັດຕິເຫດຄັ້ງນີ້ຖືວ່າຄວາມເສຍຫາຍໜັກໜ່ວງພໍສົມຄວນ. ຕາມເບິ່ງຕາມເພຈນີ້ ເພິ່ນເວົ້າວ່າ ອາດຈະແມ່ນໂຊເຟີລົດເມົາເນາະ. ຖ້າວ່າເມົາແລ້ວແມ່ນສົງໄສໄປປາຕີ້ມາໝົດຄືນ ຈຶ່ງເຮັດໃຫ້ເກີດອຸບັດຕິເຫດຄັ້ງນີ້ເນາະ ເກີດຂຶ້ນເຊົ້າໆເລີຍພີ່ນ້ອງ. ເບິ່ງຄລິບຂອງຊາວບ້ານມາເຮົາເນາະ ເບິ່ງຄລິບນຳກັນເລີຍພີ່ນ້ອງ ຄລິບຂອງຊາວບ້ານ. ໃໝ່ໆ ສົດໆ ແຕ່ເຊົ້າເລີຍ ພຸ້ນເລັກຊັສເຈົ້າ. ປ້າ ເສຍດາຍລົດເດ້ ຄົນລວຍແລ້ວເຂົາບໍ່ເສຍດາຍດອກເນາະ. ສະພາບລົດ ຄົນເມົາ ເມົາແລ້ວຂັບ ອັນຕະລາຍແທ້ໆເດີພວກເຈົ້າ. ຄືຊິແມ່ນບໍ່ໄດ້ນອນທັງຄືນແຫຼະ ໄປປາຕີ້ມາຕິເຊົ້າປານນີ້ ພຸ້ນນະ ຢູ່ໜ້າພົງສະຫວັນ ລົດເຂົາຈອດຢູ່ກໍຕຳກວາດໄປເລີຍນະ ເສຍຫາຍຍັບເຍີນ. ອັນຕະລາຍແທ້ໃດແນວນີ້ ເບິດອັນຊິເວົ້າເນາະພວກເຈົ້າ. ເຮັດແນວໃດ ມັກມ່ວນ ໄຄຢູ່ດອກ ລົດກໍລາຄາແພງຢູ່ ຮັບຜິດຊອບໄຫວຢູ່ ແຕ່ກໍບໍ່ສົມຄວນ. ຍ່າງຈົນເຊລະ ໄອ້ຄົນທີ່ຂັບລົດນັ້ນ. ຕາຍ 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 ມຶງຊິນອນຢູ່ ມຶງກໍບໍ່ນອນເນາະ ມຶງກໍຂັບລົດອອກມາເຮັດອີ່ຫຍັງ? ນອນໃສກໍໄດ້ຕົວະ ຂີ່ລົດລາຄາເປັນຈັກລ້ານ ມາສ້າງຄວາມເສຍຫາຍໃຫ້ຄົນອື່ນແບບນີ້. ໂອ້ຍ ຕາຍ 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 ເຫັນວ່າລວຍກໍໄດ້ເນາະ ມັນກໍບໍ່ໄຫວເດ້. ມີແຕ່ເງິນຊື້ລົດບໍ ເງິນຈ້າງໂຮງແຮມນອນບໍ່ມີຊະບໍ? ນອນແມ່ນໄປໂລດຕົວະ ສ່າງເມົາແດ່ແລ້ວກໍຈັ່ງຄ່ອຍເມືອຊັ້ນຕົວະ ຟ້າວໄປສັງ. ອັນນີ້ຫຍັງແມ ອັນຕະລາຍແທ້ໆເດີແບບນີ້ນະ. ຕອນເຊົ້າ ຕອນເຊົ້າໆ ເລີກປາຕີ້ແລ້ວກໍຄິດວ່າໄຫວຊິກັບບ້ານຊັ້ນລະເນາະ. ຕາຍ ເມືອເຮືອນເມຍພັດຊິຂ້າອີກລະແນວນີ້. ໂອ້ ຢ່າຫາເຮັດເດີພວກເຈົ້າເອີຍ. ຢູ່ໜ້າພົງສະຫວັນ ລົດເຂົາຈອດຢູ່ກໍຕຳກວາດໄປເລີຍນະ ເສຍຫາຍຍັບເຍີນ.